າເບິ່ງຂັ້ນຕອນການຕິດຕັ້ງ Endian Firewall ເວີຊັນ 3.2 ເນາະ. ເຊິ່ງປັດຈຸບັນຂ້າພະເຈົ້າຈະທຳການຕິດຕັ້ງ Endian Firewall ເວີຊັນ 3.2 ຢູ່ໃນ VMware ESX ເວີຊັນ 6.0. ສິ່ງສຳຄັນໃນການຕິດຕັ້ງ Endian Firewall ນະ ຄືເຮົາຈະຕ້ອງທຳການຕິດຕັ້ງຄ່າ BIOS ໜຶ່ງ ຄືຕັ້ງຄ່າ BIOS ໃຫ້ບູດຈາກແຜ່ນ CD-ROM ຫຼືວ່າ DVD ເນາະ. ຢ່າງທີສອງ ຄືຈະຕ້ອງມີແຜ່ນຕິດຕັ້ງ ເຊິ່ງປັດຈຸບັນແຜ່ນຕິດຕັ້ງເຮົາໄດ້ທຳການ insert ເຂົ້າໄປຢູ່ໃນ CD-ROM ຮຽບຮ້ອຍແລ້ວ ແລະ ໄດ້ທຳການເປີດເຄື່ອງ ແລະ Endian Firewall ກໍທຳການບູດຂຶ້ນມາ ຄືຢ່າງໃນໜ້າສະກຣີນເນາະ. ຫຼັງຈາກນັ້ນເຮົາຕ້ອງເລືອກພາສາໃນການຕິດຕັ້ງ ສ່ວນໃຫຍ່ແລ້ວກໍເລືອກເປັນພາສາອັງກິດເນາະ ແລ້ວກໍກົດໂອເຄເນາະ. ມາໜ້ານີ້ແມ່ນຍິນດີຕ້ອນຮັບເຂົ້າສູ່ການຕິດຕັ້ງ Endian Firewall ເນາະ. ບໍ່ມີຫຍັງຫຼາຍ ກົດປຸ່ມໂອເຄໄປເນາະ ແລ້ວຕົວຕິດຕັ້ງຈະທຳການດີເທັກຫາຮາດດິສທີ່ຈະທຳການຕິດຕັ້ງ. ເມື່ອຄົ້ນພົບແລ້ວ ມັນຈະທຳການຖາມເຮົາວ່າ ພວກເຮົາຈະດຳເນີນການຕິດຕັ້ງຕໍ່ໄປບໍ່? ຖ້າເກີດດຳເນີນການຕິດຕັ້ງໄປແລ້ວ ໄດຣຟ໌ທຳອິດຈະເປັນໄຟລ໌ຊິສເຕັມ ແລະ ຂໍ້ມູນທີ່ຢູ່ໃນຮາດດິສຈະຖືກທຳການຟໍແມັດໄປເນາະ. ມັນຖາມວ່າເຮົາຢືນຢັນທີ່ຈະດຳເນີນການຕໍ່ຫຼືບໍ່? ໃຫ້ເລື່ອນມາເປັນເຢສເນາະ ແລ້ວກໍກົດໂອເຄ. ຕົວນີ້ມັນຈະຖາມວ່າເຮົາຈະເປີດການນຳໃຊ້ພອດຄອນໂຊນ ຊິເປັນຊີຣຽວພອດຫຼືບໍ່? ເຮົາບໍ່ໄດ້ໃຊ້ ກົດໂນເນາະ. ນີ້ແມ່ນໝາຍເລກ IP ໝາຍເລກ IP ພື້ນຖານທີ່ທາງ ໝາຍຄວາມວ່າກໍຄື default IP ເນາະ ຫຼືວ່າເບື້ອງ green interface ທີ່ຈະຖືກກຳນົດໄວ້ເປັນຄ່າພື້ນຖານ. ເຮົາສາມາດແກ້ໄຂໄດ້ ເຊິ່ງປັດຈຸບັນຂ້າພະເຈົ້າຈະໃສ່ເປັນ 101 ເນາະ 101.101.251 ເນາະ. Subnet mask 255 255 255.0 ໝາຍເຖິງທັບ 24 ບິດເນາະ ແລ້ວເຮົາເລືອກກົດໂອເຄ ເພື່ອທຳການຕິດຕັ້ງຂັ້ນຕໍ່ໄປ. ອັນນີ້ການຕິດຕັ້ງ Endian Firewall ຖືວ່າສຳເລັດເສັດສິ້ນເນາະ. ມີພຽງແຕ່ເຮົາທຳການກົດໂອເຄເນາະ ເພື່ອຈະທຳການຣີບູດ. ບໍ່ມີຫຍັງຫຼາຍເນາະ ຫຼັງຈາກຕິດຕັ້ງແລະຣີບູດ ຫຼັງຈາກຕິດຕັ້ງສຳເລັດຮຽບຮ້ອຍແລ້ວ ມັນຈະຣີບູດຂຶ້ນມາ ເຮົາກະປ່ອຍໃຫ້ມັນເຮັດງານຂອງມັນ. ຕົວ Endian Firewall ຈະທຳການບູດເຄື່ອງຂຶ້ນມາໃໝ່ອີກຄັ້ງໜຶ່ງ. ມາຮອດນີ້ຖືວ່າຂັ້ນຕອນການຕິດຕັ້ງ Endian Firewall ຖືວ່າສຳເລັດເສັດສົມບູນເນາະ ຖືວ່າພ້ອມທີ່ຈະໃຊ້ງານເນາະ. ແລະ ໃນນີ້ນະ ເລີ່ມຕົ້ນຂອງ Endian Firewall ຈະສະແດງໃຫ້ເຮົາເຫັນວ່າ ໝາຍເລກ IP ຂອງຕົວ Endian Firewall ທີ່ເປັນຂາ LAN interface ຫຼືວ່າ Green interface ນັ້ນແມ່ນ 192.168.101.251/24 ບິດເນາະ. ຫຼືວ່າ 255 255 250. ນອກຈາກນັ້ນຍັງມີ option ໃຫ້ເຮົາສາມາດໃຊ້ງານ ບໍ່ວ່າຈະເປັນ 0 shell command ຫຼືວ່າກົດເລກ 1 ເນາະ ພິມ 0 ຫຼືວ່າ exit ອອກໄປເນາະ. ຫຼືວ່າກົດ 1 ເພື່ອ reboot ຫຼືວ່າກົດ 2 ເພື່ອປ່ຽນລະຫັດ password ຫຼືວ່າກົດ 3 ເພື່ອປ່ຽນລະຫັດ admin ກົດ 4 ເພື່ອທຳການ restore ເປັນ default factory ເນາະ. ມາຂັ້ນຕອນນີ້ ຂັ້ນຕອນການຕິດຕັ້ງ NF Firewall ຖືວ່າເສັດສົມບູນ. ຖ້າໃຜມີຂໍ້ສົງໄສຕ້ອງການໄຟລ໌ຕິດຕັ້ງ NF Firewall ດຽວເຮົາຈະມີວິດີໂອໃນການດາວໂຫຼດ NF Firewall Community ເຊິ່ງທາງ NF Firewall ໃຫ້ເຮົາສາມາດດາວໂຫຼດເຂົ້າມາໃຊ້ງານໄດ້ຟຣີເນາະ.